ໂດລະເຫັນອ້າຍນາຍດີໃຈທຸກຄັ້ງທີ່ວ່າໄດ້ອອກທຣິບໄປທ່ຽວ ດີໃຈເດ້. ຄວາມສຸກຂອງສາຍທົວຣິງກໍຊິປະມານນີ້ແຫຼະເນາະ ຈັດເຄື່ອງຈັດຂອງລໍຖ້າເວລາໄປທ່ຽວ ພໍແຕ່ຮອດໂມງກໍສະປີດເລີຍ. ເອົາ ມາຂໍແອບອ້າງຖ່າຍຮູບກັບລົດໄອ້ຕ່າງປະເທດແດ່ເດີ. ຫຼັງຈາກແຈ້ງປຶ້ມເອກະສານແລ້ວ ເຮົາກໍອອກທຣິບກັນເລີຍ. ມາ ມາ ມາເບິ່ງຕອນນີ້ ຕອນທີ່ຜົວຂ້ອຍກຳລັງຊິຫຼຸດໂຄ້ງ ເກືອບຫຼັບແຕ່ກັບມາໄດ້ເດີ. ນັ່ງຢູ່ທາງຫຼັງຕົບຫຼັງກໍຈົນບໍ່ທັນ ເກືອບຫຼັບໃນແລ້ວຜົວຂ້ອຍນະ ສົງໄສຂາດຄາເຟອີນແລ້ວ. ຕື່ນມາໄດ້ແລ້ວກໍໄປຕໍ່ ຊິວໆໄປເລີຍ ບັນຍາກາດກຳລັງດີໆ ຊົມວິວທິວທັດ ອາກາດທີ່ສົດໃສ. ໂອ້ຍ ອາກາດກໍເປັນໃຈ ຊ່ວງເຊົ້າກໍຝົນຕົກໄລ່ເຮົາເອົາແທ້. ລົມກັບຜົວຢູ່ວ່ານ້ຳຂອງຢູ່ຫຼັງບ້ານກໍຍັງບໍ່ເບິ່ງ ເປັນຫຍັງຕ້ອງມາເບິ່ງນ້ຳຂອງຢູ່ໄທ ມັນຕ່າງຫຍັງກັນເນາະ. ແຕ່ກໍດີໃຈທີ່ວ່າໄດ້ອອກທຣິບນຳອ້າຍໆ ໄດ້ມີປະສົບການດີໆ ໄດ້ເດີນທາງກັນເປັນກຸ່ມ ເປັນຄັ້ງແລກຂອງເຮົາເລີຍ. ກໍແອບດີໃຈທີ່ໄດ້ເດີນທາງຮ່ວມກັນເປັນຄັ້ງແລກ ແຕ່ເຮົາກໍຮູ້ສຶກວ່າມັນກໍມ່ວນໄປອີກແບບເລີຍເນາະ. ບໍ່ເຄີຍອອກເດີນທາງເປັນກຸ່ມ ກໍໄດ້ມາອອກແບບນີ້ ກໍຮູ້ສຶກແຕກຕ່າງ ກໍຮູ້ສຶກວ່າຄັກໄປອີກແບບເດ້ເນາະ. ຈາກໃຈສາຍໄບເກີມືໃໝ່ ເຮັດໃຫ້ໂດໄດ້ເຫັນມິດຕະພາບດີໆ ທີ່ມີໃຫ້ກັນທຸກຄົນເລີຍ. ເຖິງວ່າຝົນຈະຕົກສ່ຳໃດ ແຕ່ໃຈເຮົາກໍສູ້ເດີ. ຈະໃກ້ຫຼືຈະໄກ ເຮົາກໍໄປໄດ້ໝົດ ຂໍແຕ່ອ້າຍຊວນ. ທຣິບໜ້າໄປໃສຊວນໂດແດ່ເດີ ຂໍຕິດກົ້ນໄປນຳແດ່.